ໃນມື້ນີ້ 8 ກໍລະກົດ 2026 ທີ່ຄະນະພົວພັນຕ່າງປະເທດສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງເອກອັກຄະລັດຖະທູດແຫ່ງມາເລເຊຍປະຈຳລາວ ໃນໂອກາດສຳເລັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວ, ທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ສະແດງຄວາມຊົມເຊີຍຕໍ່ທ່ານ ອີດີ ເອີຣວານ ບິນ ມາມຸດ ເອກອັກຄະລັດຖະທູດມາເລເຊຍ ທີ່ໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງຈົບງາມ. ເຊິ່ງຕະຫຼອດໄລຍະທີ່ຜ່ານມາ, ທ່ານທູດໄດ້ເຄື່ອນໄຫວຢ່າງຫ້າວຫັນ, ອັນໄດ້ປະກອບສ່ວນທີ່ສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບລາວ-ມາເລເຊຍ, ທັງໄດ້ຊຸກຍູ້ສົ່ງເສີມການພົວພັນຮ່ວມມືລະຫວ່າງສອງປະເທດໃນຂົງເຂດຕ່າງໆ ເປັນຕົ້ນ ດ້ານການສຶກສາ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ອື່ນໆ. ສ່ວນທ່ານເອກອັກຄະລັດຖະທູດມາເລເຊຍກໍໄດ້ສະແດງຄວາມຂອບໃຈເປັນຢ່າງສູງ ທີ່ໄດ້ມີໂອກາດເຂົ້າຢ້ຽມຄຳນັບອຳລາທ່ານຫົວໜ້າຄະນະພົວພັນຕ່າງປະເທດສູນກາງພັກ. ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງປະເທດມາເລເຊຍ-ລາວ ໃນໄລຍະຜ່ານມາກໍຄືປັດຈຸບັນ, ສະແດງຄວາມຂອບໃຈຕໍ່ພັກ, ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືຄະນະພົວພັນຕ່າງປະເທດສູນກາງພັກ ທີ່ຍາມໃດກໍໄດ້ໃຫ້ການສະໜັບສະໜູນຊ່ວຍເຫຼືອສະຖານທູດມາໂດຍຕະຫຼອດ, ເຮັດໃຫ້ສະຖານທູດສຳເລັດໜ້າທີ່ອັນສຳຄັນທຸກຢ່າງທີ່ປະເທດຊາດມອບໝາຍໃຫ້, ພ້ອມທັງຢືນຢັນວ່າ ພາຍຫຼັງກັບຄືນປະເທດແລ້ວ, ບໍ່ວ່າຢູ່ໃນຖານະໃດກໍຕາມ, ຕົນເອງຈະສືບຕໍ່ປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງມາເລເຊຍ-ລາວ ໃຫ້ນ້ຳມືດແຕກດອກອອກຜົນຍິ່ງໆຂຶ້ນ.